ເອົາລູກໝູອອກ ເພາະວ່າເຮົາຊິໄປປ່ອຍຢູ່ອັນເທິງໄຮ່. ໄກ່ ໂຕນີ້ແຄ່ແນ່ ຕຸ້ຍໜ້ອຍໜຶ່ງ ອີກສອງໂຕນີ້ຈ່ອຍແຮງ. ປ່ອຍເລີຍ. ມັນຢູ່ນີ້ກວ້າງດີຢູ່. ໂອ້ ໂຕນີ້ແຫຼະ ຈ່ອຍກວ່າໝູ່ຫັ້ນ. ໂຕນີ້ຕາມັນກະບອດແລ້ວເບື້ອງໜຶ່ງ ມັນບອດແຕ່ເຂົາຫັ້ນແຫຼະ ເຮົາຊື້ມາ ເຂົາໄວ້ໃນອີ່ຫຍັງແຫຼະ ໃນແກັດໃນສັງ. ມັນບໍ່ກ້າຂຶ້ນເດ້ ບ່ອນໄມ້ແປ້ນທີ່ເຮົາປູໄວ້. ມັນກິນຫຍ້າເດ້ ດົນແລ້ວມັນບໍ່ໄດ້ກິນຫຍ້າ. ມາປ່ອຍຢູ່ນີ້ທຳອິດມັນກໍໄດ້ກິນ ບັດຢູ່ໄປດົນໆ ບໍ່ມີຫຍ້າ ມັນຍັງບໍ່ທັນຄຸ້ນເຄີຍພື້ນທີ່ຢູ່ນີ້. ມັນຂຶ້ນມາຢູ່ບ່ອນເຮົາປູແປ້ນແລ້ວ. ອີ່ຕົນໂຕໜຶ່ງຕາບອດ. ເອົາສັງກະສີເຮົາມາໃສ່ຂ້າງນີ້ ເພື່ອກັນບໍ່ໃຫ້ມັນຜະ. ເຮົາມາເອົາສັງກະສີອີກມາຕອກໃສ່ກັນ ຢ້ານວ່າຖືກນ້ຳຝົນມັນຜະໃສ່ເນາະ ກັນໄວ້ທາງນີ້. ນີ້ ໂສ້ງເສື້ອມາປະໄວ້ເພື່ອໃຫ້ມັນນອນກາງຄືນອຸ່ນ. ເຮົາຕັດເຊືອກອັນນີ້ມາມັດ ມັດສົ້ນເນາະ ນີ້ ເພາະວ່າມື້ນັ້ນຫັ້ນເຮົາມັດດ້ວຍເຊືອກອັນນີ້ມັນບໍ່ແໜ້ນ ກໍເລີຍເອົາຢາງນີ້ມາມັດ ມັດສົ້ນ ສົ້ນເບື້ອງລຸ່ມຫາເບື້ອງນີ້ ແລ້ວກໍເບື້ອງນັ້ນອີກ ເຮົາຊິໄປມັດຕໍ່. ະບາຍແລ້ວ ມັນມາຢູ່ນີ້ ບ່ອນທີ່ມັນນອນ ເຮົາບັງເບິດ ເພື່ອປ້ອງກັນບໍ່ໃຫ້ມັນປຽກ. ແຕ່ວ່າໂຕອັນນີ້ຈ່ອຍແຮງ ມັນເຈັບທ້ອງ ເຫັນມັນຂີ້ຕະຫຼອດ ມັນເປັນນ້ຳຂີ້ມັນ ແລ້ວກໍຕາເບື້ອງໜຶ່ງກໍບອດ. ມື້ໜຶ່ງສອງມື້ເຮົາມາລ້ຽງຢູ່ນີ້ນີ້ ເບິດແລ້ວຫຍ້າສ່ຳນີ້ ມັນດຸດ. ປະເພດໝູນີ້ແປ້ນໄວ ຄັນມັນໄດ້ຢູ່. ເອົາໂສ້ງເຊືອກອີກມາປະໄວ້ຢູ່ຫັ້ນ ເພື່ອມັນນອນອຸ່ນ. ມາເສຍຫຍ້າອີກ. ເກັບເອົາຍອດໝາກອຶ. ດົນແລ້ວບໍ່ໄດ້ກິນຍອດໝາກອຶ. ຜັກກາດຍັງບໍ່ທັນໃຫຍ່ ຫາກະປູກໃໝ່. ຜັກທີ່ເຮົາເກັບສຳລັບເມືອເຮັດອາຫານທ່ຽງວັນນີ້. ຕອນນີ້ພວກເຮົາກະມາຮອດເຮືອນ ມີແຕ່ຊິເຮັດອາຫານການກິນນີ້ແຫຼະ ກິນເຂົ້າທ່ຽງ. ໃຫ້ນ້ອງແຍກເປັນຜູ້ເຮັດ ເພາະວ່ານ້ອງແຍກກະບໍ່ໄດ້ຂຶ້ນໄຮ່ວັນນີ້. ເພິ່ນເປັນຜູ້ເຮັດ ຂ້ອຍເປັນຕາກ້ອງ. ອັນນີ້ກະດູກໝູປ່າທີ່ນ້ອງຍິງເອົາມາຫັ້ນແຫຼະ. ມື້ເຊົ້ານີ້ເຮົາຍັງບໍ່ທັນກິນ ເລີຍກິນຕອນທ່ຽງ. ຊິຕົ້ມກັບຜັກ. ໃຫ້ນ້ອງແຍ່ຕຳໝາກເຜັດ ຜັກທຽມ ເກືອ ແປ້ງນົວໃສ່ໄປເລີຍ. ຕຳປົນກັນກັບອັນຫົວສີໄຄ. ບໍ່ມີພໍເມັດເລີຍ ທຳ ນ້ອງໆເຂົາຢາກຮອນຫຼິ້ນ. ວິທີເປົ່າຂອງນ້ອງແຍກ ໃສ່ທໍ່ເປົ່າ ກໍງ່າຍຢູ່. ນ້ຳຟົດແລ້ວ ຕົ້ມຊີ້ນໄປກ່ອນ ຫຼືວ່າກະດູກ. ຜັກມັນຍັງບໍ່ທັນໃສ່ ເກືອ ແປ້ງນົວ ໝາກເຜັດນີ້ເຮົາໃສ່ແລ້ວແຫຼະ. ຍ້ອນບໍ່ອຶລົງເລີຍ. ຍນີ້ໃສ່ຫອມບົວ. ມີຊີ້ນ ຊີ້ນໝູປ່ານີ້ ມີຊີ້ນໝູປ່າ ແຈ່ວແບບສູດສະໄຕຄົນຫວຽດ. ອອກພະລັງງານກາລາວ. ໂຕຕາລາວ ກູຈະດ່າ. ງ່າຍ. ແຈ່ວນີ້ປະເຄິ່ງກາງ. ອັນໜຶ່ງຢູ່ໃສ? ຮຽບຮ້ອຍ. ອັນນີ້ຂອງກິນຕອນເຊົ້າ ຕົວນີ້ ສອງຖ້ວຍນີ້ຂອງກິນຕອນເຊົ້າ. ເຮົາຈັດພາເຂົ້າແລ້ວນີ້ ເຮົາເອົາຂຶ້ນມາກິນຢູ່ເທິງເຮືອນ ຢູ່ເຮືອນຄົວຫັ້ນມັນຮ້ອນຫຼາຍ ມັນເອົ້າ. ມາ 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 ມາກິນເຂົ້າທ່ຽງນຳກັນ. ມາເດີທຸກຄົນ ກິນເຂົ້ານຳກັນ. ສະບາຍໃຈແຮງ ແຮງກັບກາບ ຢາກລາກັບ ນັ່ງ ກິນເຂົ້າທ່ຽງແລ້ວກະມານັ່ງພັກຜ່ອນຢູ່ກະລາງເຮືອນ ມັນເຢັນດີ. ແລ້ວສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງ.